ຍ່ເອົາເຂົ້າກໍຊິຕັ້ງໃຈຮຽນ. ໂອ້ ເຈົ້ານະຢາກເຂົ້າຢູ່. ໂດຍ ແຕ່ຄັນແມ່ບໍ່ມີເງິນ ຢາກເຂົ້າແຖວບ້ານນາເທິງ ເຖົ້າຫົວຊ້າງ ຂໍມາເບິ່ງແມ່ເຖົ້າອາບນ້ຳໃຫ້ນ້ອງ ໃຫ້ແມ່ເຖົ້າຖູຕີນຖູມືໃຫ້ແມ່ເຖົ້າ. ເຈົ້າຢາກມາຢູ່ພີ້ຫວາ? ຢາກມາເຂົ້າຮຽນຢູ່ພີ້? ແມ່ນ ແຕ່ກີ້ໄປເຮັດວຽກຊ່ອຍແມ່ຢູ່ເຮືອນຫຼັງສາມສີ່ຊັ້ນ ສອງສາມຊັ້ນ. ໄປເຮັດວຽກບ້ານ? ແມ່ນ ລ້າງຖ້ວຍໃຫ້ເພິ່ນ ແລ້ວເພິ່ນໄດ້ຄົນໃໝ່ ແລ້ວເພິ່ນກໍໄລ່ອອກ. ເຮັດກັບແມ່ ຖູຫ້ອງກໍຫຼາຍຢູ່ ຫ້ອງເພິ່ນກໍເພິ່ນສຳພາດກໍບອກອັນນີ້ແຫຼະ ສຳພາດກັບປ້າບອຍ ໄປສຳພາດກັບເພິ່ນນະ. ແມ່ນບໍ່? ໂດຍ ຢາກເຂົ້າໂຮງຮຽນຢູ່ ຄັນໄດ້ເຂົ້າກໍຊິຕັ້ງໃຈ. ຄັນໄດ້ເຂົ້າຢູ່ພີ້ຊິເຂົ້າບໍ່ ຄັນມີຜູ້ສົ່ງ? ເຂົ້າ ຕື່ນເຊົ້າມາກໍໃຫ້ອ້າຍໄປສົ່ງ ອ້າຍນາ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ກໍເບົາຫຼີວ່າຊິເຂົ້າມາຈອບເຄື່ອງ ແລ້ວວ່າຊິຈ່າຍເງິນເພິ່ນຊີ້ດອກເນາະ ກໍເຮົາໄດ້ສັ່ງເຄື່ອງໄວ້ແລ້ວ ກໍເພິ່ນກໍມາຮອດ ພໍດີຂົນຂຶ້ນລົດພີ່ນ້ອງເອີຍ ຍັງບໍ່ມາຢູ່ເນາະພີ່ນ້ອງ. ເປັນເວລາ 11 ໂມງແລ້ວເດ້ນີ້ພີ່ນ້ອງເອີຍ 11 ໂມງແລ້ວ ຍັງກຳລັງຂົນຂຶ້ນລົດຢູ່. ບໍ່ເປັນຫຍັງພີ່ນ້ອງເອີຍເນາະ ເພາະວ່າພໍດີກັບອັນພໍ່ລຸງເພິ່ນກໍຢູ່ບັດນີ້ຫັ້ນນະ ພໍດີໃຫ້ເພິ່ນອັນນັ້ນ ສັ່ງໄມ້ສີ່ແປດ ໄມ້ສີ່ແປດ ແລ້ວກໍຝາເຊີລ່າ ວົງກົບ ບານປະຕູ ແລ້ວກໍຕະປູເນາະ ແລ້ວກໍເຄື່ອງທີ່ວ່າໃສ່ປະຕັງປະຕູຫັ້ນແຫຼະ ສັ່ງຈົນໝົດແລ້ວພີ່ນ້ອງເອີຍເນາະ ເບິດຢູ່ 6 ລ້ານກວ່າ. ເຄື່ອງກໍພໍເບິດຫັ້ນລະ ເບົາຫຼີສັ່ງມາຈົນພໍເບິດເນາະ ສັ່ງລວດດຽວເລີຍເນາະ ເຮົາກໍໄດ້ສັ່ງລວດດຽວເລີຍ ເພາະວ່າເຮົາບໍ່ຢາກສັ່ງຫຼາຍເທື່ອ ວ່າຊິເຮັດຫ້ອງໃຫ້ລາວນີ້ຕົວນີ້ຫັ້ນນະພີ່ນ້ອງ. ເບົາຫຼີສັງເກດກ່ອນ ຄືຢູ່ດອກພີ່ນ້ອງເອີຍເນາະ ບານປະຕູນີ້ມັນ 180 ຈັ່ງນີ້ຂຶ້ນນະ ບານນີ້ຕົວ 180 ລະ ເວລາເຮົາກົບອອກມັນກໍຊິເຫຼືອ 170 ກໍໂອເຄ ມັນເຖິງພໍດີຢູ່. ທີແລກວ່າຊິໄດ້ສັ່ງຕ່າງຫາກລະ ມາແທກເບິ່ງແລ້ວມັນສາມາດໃສ່ໄດ້ຢູ່ ແຕ່ດ້ານໜຶ່ງເຮົາກໍໃສ່ອັນບານປະຕູປ່ອງຢ້ຽມຫັ້ນພີ່ນ້ອງເອີຍເນາະ ກໍຖືວ່າໂອເຄຢູ່ໄດ໋ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກໍຕ້ອງໃດກໍຕ້ອງຂໍຂອບບຸນຂອບຄຸນເອື້ອຍຈູລີຫຼາຍໆເດີ ທີ່ໃຫ້ເບົາຫຼີເປັນສະພານບຸນໃຫ້ໃນຄັ້ງນີ້. ເບົາຫຼີກໍເຫງົາແດດພີ່ນ້ອງເອີຍ ເຫງົາແດດເນາະ. ໄປພີ່ນ້ອງ ໄປເບິ່ງນຳກັນ ປ້າແຕ໋ວນະ. ນີ້ ນີ້ລະຫ້ອງພີ່ນ້ອງເອີຍ ຈາກນີ້ຂຶ້ນມານີ້ໜ້າຈະ 160 ຂຶ້ນມານີ້ 170 80 ໄດ້ຢູ່ດອກ. ນີ້ລະເຮືອນຫຼັງເກົ່າລະ. ນີ້ລະ ປະຕູເຮົາຊິເອົາເຂົ້າບ່ອນນີ້ລະ. 70 80 ໄດ້ຢູ່ດອກ ໃຊ້ໄດ້ເນາະ ພີ່ນ້ອງ. ຢູ່ນີ້ລະ ທາງເຂົ້າຢູ່ນີ້ ທາງນີ້ເຮົາຈະເຮັດເປັນຫ້ອງຄົວກັບຫ້ອງນ້ຳ ມັນຕິດກັນ ແຜນການເນາະ. ເຂົ້າກັບຫຍັງອ້າຍນາຍ? ສະບາຍດີ. ອ້າວ ສະບາຍດີ. ກິນເຂົ້າຕຳບັກຫຸ່ງ. ເອີ ຄັກແລ້ວ. ສະບາຍດີເດີ ສະບາຍດີນ້ອງດຳ. ສະບາຍດີແມ່. ຕຳບັກຫຸ່ງ ໄປໆໆ ໃຫ້ບັດນີ້ ຂ້ອຍຍັງອາຍກ້ອງຢູ່. ເອົ້າ ກິນແລ້ວ ເອົາເຂົ້າ ກິນແລ້ວຂ້ອຍນະ. ມາແມ່ ມາ ມາ ຂ້ອຍກິນມາແລ້ວ ຂ້ອຍກິນມາແລ້ວ. ຫົວໜ້າຈອຍ ເຊີນກິນເຂົ້າ ມາ ຫົວໜ້າໂອ ກິນເລີຍ ກິນເລີຍ ເຊີນກິນເຂົ້າ. ມາດີພໍດີກິນເຂົ້າຊະ. ເຮັດຄຳໃຫຍ່ ເຮັດຄຳໃຫຍ່ບໍ່ໄດ້ເດ້ບັດນີ້ ຟ້າວໄປເອີ ເອີ ກິນ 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 ເຊີນແຊບ ເອົາ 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 ເຮັດຫ້ອງຊ່ຳນີ້ລະພີ່ນ້ອງເນາະ ເພິ່ນກຳລັງຂົນໄມ້ຂຶ້ນລົດຢູ່ ພວກເບົາຫຼີມານະ 11 ໂມງແລ້ວ ມາກໍຊິໄດ້ໃຫ້ເພິ່ນເລີ່ມເຮັດເລີຍເນາະ ຕັ້ງວົງກົບແລ້ວກໍເຮັດເລີຍບາດນີ້ນະ. ວິທີເຮັດ ເຮົາສັ່ງຫົກຕັບ ສີນີ້ເລີຍລະ ສີດຽວກັນ ເພາະວ່າເຮົາຢາກໄດ້ໃຫ້ມັນສີເປັນສີບາລານກັນ. ຕອນນີ້ລາວກໍນອນຢູ່ແບບນີ້ລະ. ນີ້ກໍຈະເປັນຮ້ານຄ້າລາວແຕ່ເກົ່າພີ່ນ້ອງເນາະ ແຕ່ເກົ່າລາວມີຮ້ານຄ້າ. ຮ້ານຄ້າທີ່ປ້າວອນລາວເຄີຍເປີດຮ້ານໄດ້ນີ້ ຢູ່ນີ້. ມີຮ້ານຄ້າ ມີນັ້ນມີນີ້ ຈົບເຈືອ. ແຕ່ກ່ອນແລ້ວເຈັບໂຊໃສ່ພີ່ນ້ອງເນາະ ເຈັບໂຊໃສ່ ແລ້ວກະມັນກະເລີຍເຮັດໃຫ້ລາວນັ້ນຕ້ອງໄດ້ປິດຕົວລົງ ວ່າຊັ້ນຊະ. ວ່າຊິມາຖ່າຍເອົາເຄື່ອງຂອງຫັ້ນລະພີ່ນ້ອງເອີຍ ແຕ່ວ່າເພິ່ນບໍ່ທັນມາເນາະ ເພິ່ນບໍ່ທັນມາ. ເພິ່ນມາກໍເອົາຂຶ້ນລົດແລ້ວ ອີ່ຫຍັງແລ້ວກໍເຫິງເຕີບຫັ້ນລະ. ຈັກຊິຢູ່ທັນເພິ່ນຫຼືບໍ່ ບ່າວບອດພັດຟ້າວໄປແດ່ມື້ນີ້ ເຮົາຂີ່ລົດນຳເພິ່ນມາເດ້ພີ່ນ້ອງເນາະ. ເພິ່ນຟ້າວແດ່ ເຮົາກໍເລີຍໜ້າຈະບໍ່ໄດ້ເຫັນດອກ. ອື່ນພຸ້ນແຫຼະ ຊິໄດ້ມາຈ່າຍເງິນເພິ່ນເນາະ ບ່າວຈ່ອຍ. ແມ່ນ. ສະບາຍດີບ່າວຈ່ອຍ. ຕຽງກະຫຼາຍຢູ່ເດ້ພີ່ນ້ອງເນາະ ສອງໜ້າ ແລ້ວກະສານທັງໜ້າເທົ່ານັ້ນ ກໍພໍໃຫ້ລາວໄດ້ອັນນັ້ນເນາະ ໄດ້ ໂອເຄພີ່ນ້ອງ ດຽວແລ້ວພໍ່ລຸງກິນເຂົ້າແລ້ວຈັ່ງນັ້ນເນາະ ຈັ່ງຊິມາສຳພາດ. ເດ້ ອີ່ມລະບາດນີ້ພີ່ນ້ອງ ຖ້າເພິ່ນອີ່ມ. ດຽວຂຶ້ນໄປສຳພາດຢູ່ເທິງກໍໄດ້ ນັ່ງຫັ້ນແຫຼະ. ໂອ້ ເຈົ້າຈະບໍ່ໄດ້ບໍ່? ນັ່ງຫັ້ນ ໂອເຄ. ເອົາ ສະບາຍດີເດີ. ໂດຍ ປະບອນ ສະບາຍດີ ກິນເຂົ້າກ່ອນ. ໄປໃດ ໄປເຮັດວຽກບໍ່ ສອງສາມມື້ນີ້? ໂດຍ. ມາບໍ່ເຫັນ ເພິ່ນເຫັນຊິດອກວ່າ. ເຮັດວຽກຫຍັງລຸງ? ໂອ້ຍ ເຮັດວຽກກໍ່ສ້າງນີ້ ເປັນ ລູກນ້ອງເຂົາບໍ່? ໄປຊ່ອຍເຂົາເຈົ້າແດ່ ຊ່ອຍເຂົາເຈົ້າແລ້ວ ແລ້ວກໍໄປເຮັດນຳຫວຽດ. ນຳຫວຽດ ແລ້ວແລ້ວບໍ່ບາດນີ້? ໂດຍ. ກໍຄືເວົ້າພື້ນນັ້ນເນາະ ວ່າຕອນນີ້ນະ ທາງເອື້ອຍຈູລີນະ ເພິ່ນຝາກເງິນມາໃຫ້ຂ້ອຍນະ 3 ລ້ານ ວ່າຊິມາໃຫ້ເຈົ້ານະ ແລ່ນສຳມະໂນ. ໂດຍ ກໍຄືຖາມແລ້ວ ຖາມແລ້ວ ຕາມນັ້ນແຫຼະ ກໍຄືມື້ໃດເຈົ້າຊິຕ້ອງການເງິນຕຽມຊິດຳເນີນການກໍ ມື້ແລງໄປຊື້ໃບອັນນັ້ນ ໃບຄຳຮ້ອງ ທາງນີ້ບອກ ຊື້ໃບຄຳຮ້ອງ ທາງນີ້ຫາກະຍ່າງອອກວິດໜ້ອຍໜຶ່ງ ທີ່ເຈົ້າມາ ຍັງຢືນແຕ່ພີ້ ຈັ່ງເມືອເອົາຢູ່ພຸ້ນ. ເຮັດຕົວນີ້ກ່ອນ. ເຮັດໃບຄຳຮ້ອງບໍ່? ໃບຢັ້ງຢືນ ໃບຢັ້ງຢືນ ທາງນີ້ຮັບ ແລ້ວກໍຕ້ອງໄປແຈ້ງທາງພຸ້ນ. ເພິ່ນເວົ້າແບບນັ້ນ ແລ່ນແຕ່ລະຄົນຕ້ອງເຮັດທາງນີ້ກ່ອນ. ພໍ່ບ້ານບອກມື້ກີ້ນີ້ວ່າ ມື້ແລງຂ້ອຍຊິລົງມືໃຫ້ ຂ້ອຍຊິຂຽນໃຫ້ ເຈົ້າໄປຊື້ເດີ ໄປ ຂ້ອຍຊິໄປຈັກໜ້ອຍ. ຂ້ອຍບໍ່ທັນໄດ້ເອົາເງິນມາເດ້ ດຽວນີ້ເຈົ້າເອົາເງິນອອກກ່ອນເດີ ດຽວມື້ອື່ນພຸ້ນລະ ຂ້ອຍຊິນັ້ນ ໂດຍ ມື້ອື່ນພຸ້ນລະ ຂ້ອຍຊິເອົາເງິນມາໃຫ້ກັນຊັ້ນຫັ້ນນະ. ໂດຍ. ໃຫ້ແຕ່ເຈົ້າແລ່ນ ແລ່ນທັງພຸ້ນທັງພີ້ ມີເງິນ 3 ລ້ານ ແລ້ວບໍ່ແລ້ວກໍບໍ່ຈັກດອກ ແພງຫຼືບໍ່ແພງກໍບໍ່ຮູ້ ແຕ່ວ່າເຮົາເວົ້ານຳເພິ່ນວ່າ 3 ລ້ານ ເພາະວ່າເຮົາຖາມມື້ນັ້ນວ່າ 3 ລ້ານເດ້. ແມ່ນ ພໍ່ບ້ານ ປະມານ 3 ລ້ານ ເພິ່ນນັ້ນແຫຼະມາບອກ ເພິ່ນເວົ້ານະ ເຮົາກໍເລີຍບອກເພິ່ນ 3 ລ້ານເນາະ. ໂດຍ ປົກກະຕິແຫຼະ. ແລ້ວມື້ວານນີ້ຂ້ອຍສັ່ງເຄື່ອງມື້ວານນີ້ ແຕ່ວ່າເຂົາຍັງບໍ່ໄດ້ມາສົ່ງ ເຂົາກຳລັງຂົນຂຶ້ນລົດພວມຂ້ອຍເຂົ້າມານີ້ນະ. ໂດຍ. ສັ່ງເຄື່ອງມາໃຫ້ເຈົ້າເຮັດຫ້ອງໃຫ້ບ່າວວອນນີ້ ເຮັດນີ້ ເຮັດຕອນທາງບ່າວຈ່ອຍນັ່ງຫັ້ນລະ ຫ້ອງນັ້ນ ຂັ້ນເອົາຫ້ອງນັ້ນ. ນ້ຳຊິບໍ່ເຂົ້າບໍ່? ຂ້ອຍວ່າເຮົາບໍ່ໃສ່ດິນບລັອກແຕ່ກ່ອນ. ຮະ? ຕັນນ້ຳ. ແລ້ວເຮົາເຮັດຕາມຫຼັງກໍໄດ້ ຕົວນັ້ນນະ ມັນເນາະ ອັນບໍ່ຍາກດອກ. ຕົວກັນນອກເຮົາບໍ່? ເຮົາຂັ້ນຂ້າງນອກກໍໄດ້ ເຮົາເອົາປູນຂັ້ນກໍໄດ້ ເຮົາຂຸດໆຮ່ອງແລ້ວເຮົາກໍປູນຂັ້ນໄວ້ແລ້ວ ມັນຊິຍາກພຽງ ມັນບໍ່ໄດ້ນັ້ນດອກ ມັນບໍ່ເຖິງຂັ້ນປານນັ້ນ. ນ້ຳຫຼາຍເດ້ ຫຼືວ່າເຮົາຂັ້ນຕາມຫຼັງກໍໄດ້ ຂັ້ນ ມັນບໍ່ຂະໜາດນັ້ນດອກ ມີແຕ່ວ່າເຮົາແອ້ມກ່ອນກໍໄດ້. ແອ້ມກ່ອນເນາະ. ແມ່ນ. ສັ່ງມາແລ້ວ ອັນມີໄມ້ເຊີລ່າແຫຼະ ແລ້ວກໍໄມ້ 48 ປະຕູນະ ປະຕູ ແລ້ວກໍວົງກົບບານປະຕູ ແລ້ວກໍເຫຼັກກະປູກະປີແລ້ວ ສັ່ງເບິດແລ້ວ ມີແຕ່ຖ້າເຂົາມາສົ່ງ ເຂົາກຳລັງຂົນຂຶ້ນລົດ ວ່າຊິມາຖ່າຍເອົາແລ້ວມື້ນີ້ ແລ້ວເພິ່ນວ່າຫວຽດ ເພິ່ນວ່າໄປສົ່ງບ່ອນອື່ນ ກຳລັງມາ ວ່າ ກໍເລີຍກຳລັງຂົນຂຶ້ນລົດ ຈັກຊິຢູ່ທັນເພິ່ນຫຼືບໍ່ລະ ຄັນບໍ່ທັນກໍມື້ອື່ນພຸ້ນແຫຼະ ຊິເອົາມາອັບເດດໃຫ້ເພິ່ນເບິ່ງ ມີແຕ່ວ່າເຈົ້າກໍຢູ່ຖ້າເບິ່ງເພິ່ນເອົາເຄື່ອງລົງເນາະ. ຊິດຳເນີນການ ແບບວ່າອັນນີ້ກໍຫ້ອງນີ້ກໍຄືຊື້ມາໃຫ້ເຈົ້າເຮັດເອງຫ້ອງນີ້ເດີ. ໂດຍ ໂດຍ ໂດຍ. ຊື້ມາໃຫ້ເຈົ້າຄ່ອຍເຮັດໄປຫັ້ນລະ ເພາະວ່າບໍ່ໄດ້ມີຄ່າຈ້າງຄ່າຫຍັງເດ້. ໂດຍ. ມີແຕ່ວ່າເຈົ້າຄ່ອຍເຮັດໄປເລື້ອຍໆ ເຮັດອີ່ຫຍັງກໍໄດ້ ເຮັດວ່າອີ່ຕົນເຈົ້າອຸ້ມຂຶ້ນອຸ້ມລົງຫັ້ນນະ ເພິ່ນວ່ານະ. ໂດຍ. ອີ່ຕົນເຈົ້າອຸ້ມຂຶ້ນອຸ້ມລົງ. ອຸ້ມ ມັນສັ່ນອຸ້ມລົງໄປປະກ່ອນ ຈັ່ງເຂົ້າໃນເມືອງ ເຂົ້າໃນເມືອງບັດທາງພໍ່ບ້ານບໍ່ໄດ້ບອກວ່າໃບຢັ້ງຢືນບໍ່ມີໄດ໋ທາງນີ້ ບອກກໍຊື້ມາແລ້ວ. ພາສາວແຕວເຂົ້າໄປ ຄັບ ໄປວຽກບໍ່? ບໍ່ ໄປຕະຫຼາດ ໄປຊື້ໝາກເຜັດ ປາແຫຼກເຂົາ. ພາໄປ ເຂົາບໍ່ໄດ້ມີລົດ. ຊາເລັ້ງບໍ່? ຊາເລັ້ງ ຊາເລັ້ງລຸ ຖ້ວຍມັນລຸ ຕະບວມລຸຫັ້ນ ຖິ້ມ ປ່ຽນໃໝ່ ໝົດ 200,000 ປາຍ. ມັນໂຕນເນາະ. ມັນລຸແຕ່ຈະໄດ້ແລ້ວນະ. ໄປໄດ້ ເຈົ້າບໍ່ໄດ້ໄປຢ້ຽມສາວໃບບໍ່ຊຸມື້ນີ້ ຫຼືຈັ່ງໃດ? ຊິໄປ ຊິໄປຈັນຖືກວັນສຸກນີ້ເຮົາໄປ. ຊິໄປວັນສຸກນີ້ ເຫິງໆໄປເທື່ອໜຶ່ງ ເອົາ ໄປດູ. ວັນສຸກເນາະ ເຈົ້າໄປເນາະ. ໂດຍ ວັນສຸກວ່າຊິໄປ ໄປຕອນເຊົ້າ. ໂດຍ ໂດຍ. ປ້າເພິ່ນກໍຖາມວ່າ ເອົາຊີ້ນຫອກຊີ້ນແຫ້ງໃຫ້ມັນໄປກິນວ່າ ກະດູກດຽວແລະອອມໃຫ້ມັນກິນ. ມີຫຍັງກໍໄປໃຫ້ກິນເນາະ. ແມ່ນ. ຕາກຊີ້ນແຫ້ງມ້ຽນ ຕາກມ້ຽນ ພຸ້ນໃນກະດົງ ກັບເປັດໄປສັ່ງ ເປັດແໜ່ຫຍັງແໜ່ ມັນຫວຽດເອົາໃຫ້ ມັນບໍ່ກິນ ມາຂົ້ວໄວ້ ເຮັດແຫ້ງມ້ຽນ. ຍັງໄດ້ ແຕ່ຄົນຫຼາຍນະນ້ອງ. ແມ່ນໆໆ ຢຸດງານຫຼືແລ້ວແລ້ວບໍ່ງານ? ໂດຍ. ແລ້ວແລ້ວເນາະ. ແລ້ວແລ້ວ. ມີແຕ່ວ່າມາເຮັດວຽກຕົວນີ້ໄດ້ບັດນີ້ເນາະ. ໂດຍ. ຄືເຄື່ອງມາກໍເຮັດໄດ້ເລີຍເນາະ. ໂດຍ. ກໍເຮັດໄປແລ້ວ. ບໍ່ໄດ້ເອົາແຕ່ໄລ່ນ້ອງເຈົ້າ. ຕີນະໃຫ້ມັນນອກເສົາໄດ້ ຕີໄມ້ສີ່ແປດເປັນແບບໄດ້. ເຈົ້າໄປນະ ມີຈັກຄົນເນາະ. ຕີປະຕູໃຫ້ມັນນອກເສົາແດ່ໜ້ອຍໜຶ່ງ. ສີ່ຜູ້ ມັນອ້າຍເດ້. ມັນຈະງາມ. ຕົວທາງນີ້ວ່າເບິ່ງວົງກົບແລ້ວວ່າມັນຕັ້ງໄດ້ບ່ອນໃດ. ເພາະວ່າມັນແລ້ວແຕ່ເຮົາຊິຕັ້ງວົງກົບບ່ອນໃດ. ວົງກົບນະມັນ ເຮົາແທກຂຶ້ນເບິ່ງມັນ 180 ແລ້ວເຮົາ 180 ແລ້ວມັນພໍດີກັບ 180 ແລ້ວເຮົາມາກົບລົງ ໜ້າຈະໃຊ້ໄດ້ຢູ່. ແຕ່ວ່າໂລໜຶ່ງເນາະເງິນເຈົ້າ. ກົບລົງຈົນໃຊ້ໄດ້ພຸ້ນແລ້ວລະ. ໂດຍ. ດີໃຈນຳ ມີແຕ່ວ່າຖ້າອັນນັ້ນອອກມາເນາະ. ໂດຍ ໂດຍ. ຖ້ານັ້ນອອກມາ ຖ້າເພິ່ນມາສົ່ງພຸ້ນລະ ເທົ່າໃດກໍໄດ້. ບ່າວບອດພ້າວແດ່ວ່າຊິຖ້າເພິ່ນມາສົ່ງກໍໄດ້ ນີ້ກໍໄດ້. ໂອ້. ຢ້ານລາວພ້າວໄປ ຂີ່ລົດລາວມາ ຄັນຂີ່ລົດຈັກກໍຊິໄດ້ຖ້າເບິ່ງເພິ່ນຢູ່ດອກ. ມື້ອື່ນພຸ້ນລະຊິມາແວ່ຈ່າຍເງິນຫວຽດເລີຍ ແລ້ວກໍມາເອົາເງິນມາໃຫ້ເຈົ້າເລີຍເນາະ. ໂດຍ ໂດຍ. ອື່ນເນາະ. ໂດຍ. ໂດຍ ໂດຍ ມື້ອື່ນຊິເອົາເງິນມາໃຫ້ເຈົ້າເລີຍ ແລ້ວກໍຈ່າຍເງິນຫວຽດເລີຍ ຂ້ອຍສອງວຽກເລີຍ ຂອງເວົ້ານີ້. ມາກໍເອົາມາບໍ່ໝົດດອກ. ບໍ່ແລ້ວ ມາເບິດແລ້ວແຫຼະ. ຫຶ ເງິນຫະ ເງິນ 3 ລ້ານເງິນນະ. ເອົາມາເບິດກໍໄດ້ ບໍ່ເປັນຫຍັງ ຫຼືເຈົ້າຊິເອົາມ້ຽນນຳ? ຂ້ອຍກໍເອົາມ້ຽນນຳເພິ່ນກ່ອນ ເອົາມາຈັກລ້ານໜຶ່ງແຫຼະ. ເອີ ແລ້ວແຕ່. ໄດ້ ຂ້ານ້ອຍເວົ້າຫາ ເບິດແລ້ວກໍເອົາໃໝ່. ເອີ ເຈົ້າກໍໄວ້ ເອົາຈັກ ຊັ້ນລະເອົາຈັກເຄິ່ງໜຶ່ງກ່ອນບໍ່ ລ້ານຫ້າເນາະ. ໂດຍ. ຊັ້ນເນາະ ມື້ອື່ນເດີ. ກໍວ່າມັນຍາກເດ້ ຜູ້ດຽວໄປ ສົມມຸດວ່າເມືອພຸ້ນ ບາງທີຍັງແລ່ນມາທາງເມືອງນີ້ອີກເດ້. ຍັງຈະມອບໃຫ້ພໍ່ບ້ານແດ່ ໄປຜູ້ໄປນຳຫັ້ນນະ ຢ້ານເງິນຈ່າຍໄປບໍ່ມີເຫດຜົນຫຍັງ. ໂອ້ ຢ້ານຈ່າຍແບບບໍ່ມີເຫດຜົນລະ. ແມ່ນ. ຈັກໜ້ອຍຊິຕິກັນເນາະ. ໂດຍ. ໃຫ້ແລ້ວຕ້ອງມີເຫດມີຜົນ ເຮັດຫຍັງໃຫ້ ໃຫ້ມັນສຸດ ມັນລະອຽດ ເວົ້າຊັ້ນຊະ. ແມ່ນ ໃຫ້ມັນສຸດໃຈນະ. ແມ່ນ. ເຮັດອີ່ຫຍັງກໍໃຫ້ມັນສຸດໃຈໂລດ. ເຮັດຫຍັງໃຫ້ມັນກ້ຽງມັນຂາວມັນໃສ. ແມ່ນ ຄືຈຸດປະສົງເພິ່ນໃຫ້ເຮັດແນວໃດແລ້ວເຮົາເຮັດແນວນັ້ນ. ໂດຍ. ເງິນ ແມ່ນຫັ້ນແຫຼະ. ຄືບັດນີ້ແລ້ວເຮົາຈົນບໍ່ຖື ເວລາເພິ່ນຝາກເງິນມາໄວ້ເຮັດນັ້ນ ເຮົາກໍບໍ່ໄດ້ຖື ເຮົາກໍບໍ່ໄດ້ພາຍເລີຍນະເງິນສ່ວນນັ້ນນະ. ມາແລ້ວເຮົາກໍເອົາມາ ເຮົາກໍເກັບໄວ້ໂລດ. ແມ່ນນະ. ເຮົາຢ້ານໃຊ້ເງິນເພິ່ນເບິດແລ້ວເປັນໂທດ ແລ້ວເຮົາບໍ່ມີເງິນແທນເຮົານະ. ແມ່ນແນວນັ້ນແຫຼະ. ເຮົາເປັນຄົນມັກໃຊ້ເງິນຈັກ. ມັນກໍມາແລ້ວບໍ່ຖືກກັນດອກ. ມາແລ້ວໃຊ້ໂລດບໍ່? ເພາະຢ້ານເຮົາມີແນວໃຊ້ອັນອື່ນແລ້ວ ເຮົາລະຊິບໍ່ມີເງິນແທນເພິ່ນໄດ້ບັດແລ້ວ ເພິ່ນຖາມຫາບໍ່ເຫັນ. ມັນລະບໍ່ມີອັນນັ້ນ ເຮົາຕ້ອງ ນີ້ກໍເຫຼນ ບໍ່ແມ່ນຫຼານ. ເພິ່ນມາແຕ່ໃສນະ? ມາແຕ່ເຊົ້ານີ້ບໍ່? ເອົ້າ ລູກຫຼານຂອງເພິ່ນ. ຫຼານຂອງຂ້ານ້ອຍ. ເພິ່ນມາ ຊິມີ ບໍ່ໄດ້ມີເຮືອນຊິຢູ່ ບໍ່ໄດ້ມີ ແມ່ນແຕ່ເວົ້າ ໄປຢູ່ນຳແມ່ເຖົ້າຕານາຍນີ້ແຫຼະ ໄປລ້າງຖ້ວຍລ້າງບ່ວງ ພໍຊື້ເຂົ້າຊື້ນ້ຳຊ່ອຍແມ່ ແມ່ກໍເຊົາເຮືອນ. ຄົນນ້ອຍໆນີ້? ແມ່ນ ຍິງເດີ ເຂົາໄດ້ຄົນໃໝ່ ເຂົາໃຫ້ອອກ. ນ້ອງບັກນັດ ຜູ້ບັກນັດ ຜູ້ຢູ່ນຳເຮືອນຫຼັງນັ້ນເດ້. ນ້ອງບໍ່? ນ້ອງຜູ້ນັ້ນ ອັນນີ້ ນ້ອງແທ້ໆນີ້? ນ້ອງແທ້ໆແຫຼະ. ອັນນີ້ແຫຼະບໍ່ມາຖາມຫາ ຫົກເຈັດຄົນ. ໄປສຳພາດຂາວດຳ. ໃຜກໍມັນພໍໃຜພໍມັນເນາະ ເພາະວ່ານີ້ເນາະ. ແມ່ນ ລ້ຽງຊ່ອຍຫຼານ. ເອົ້າ ຈັ່ງໃດກໍຊ່ຳນັ້ນລະລຸງເອີຍ ມື້ອື່ນເຮົາຊິເອົາເງິນມາໃຫ້ເດີ ມື້ອື່ນເດີ. ໂດຍ ໂດຍ ໂດຍ. ມື້ອື່ນປະມານ 8 9 ໂມງພຸ້ນລະ ເຮົາຊິເອົາເງິນມາໃຫ້ເຈົ້າ ແລ້ວກໍຈັ່ງວ່າກັນອີກທີໜຶ່ງເນາະ ຊິແລ່ນໄປໃດໄປໃດກໍໄດ້ ຄັນມີຫຍັງກໍພົວພັນກັນ. ພົວພັນທັງພໍ່ບ້ານແຫຼະພາໄປ. ແມ່ນ ໃຫ້ເຈົ້າແລ່ນກັບພໍ່ບ້ານ ວ່າຂ້ອຍຖາມເພິ່ນແລ້ວ ຂ້ອຍຈັ່ງບອກເພິ່ນວ່າ 3 ລ້ານ. ໂອເຄ ຈັ່ງໃດກໍຢູ່ດີມີແຮງລຸງ ສະບາຍດີ ສະບາຍດີ ສະບາຍດີ. ໃຫ້ພອນເພິ່ນແດ່ ໃຫ້ພອນເພິ່ນແດ່. ບໍ່ເປັນ ໃຫ້ເຈົ້າພອນໃຫ້ເພິ່ນແດ່. ບໍ່ເປັນກໍຂອບບຸນຂອບຄຸນເພິ່ນຊື່ໆກໍໄດ້. ຂອບຄຸນ ເອື້ອຍ ເຈ້ ເຈ້ຈູລີເນາະ. ໂດຍ. ຜູ້ເບິ່ງຜູ້ແຍງໃຫ້ຢູ່ດີມີແຮງ ຕໍ່ໄປໃຫ້ລ່ຳລວຍເດີ. ສາທຸ. ໂດຍ ອີ່ມແລ້ວປ້າ ອີ່ມແລ້ວບໍ່? ໂດຍ. ເອົ້າ ຂອບຄຸນເພິ່ນແດ່ຕິ ໃຫ້ພອນເພິ່ນແດ່ເຈົ້າ ຂ້ອຍບໍ່ໄດ້ຖ່າຍເອົາເຈົ້າ ເຈົ້າກິນເຂົ້າ. ສາທຸເດີ ເຈ້ຈູລີເອີຍ ໃຫ້ສຸກກາຍສະບາຍໃຈເດີ. ຜູ້ຂ້ານີ້ບໍ່ມີຫຍັງຝາກໃຫ້ ມີແຕ່ຄວາມຄິດຮອດຝາກໃຫ້ເຈ້ ໃຫ້ສຸກກາຍສະບາຍໃຈ ໃຫ້ຮັ່ງໃຫ້ມີ ໃຫ້ສຸກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເງິນຫັ້ນໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ໃຫ້ເຕັມໄຖ້ເຕັມຖົງ ຈ່າຍບໍ່ໝົດຈັກເທື່ອ ຈ່າຍບໍ່ບົກຕົກບໍ່ລົງຈັກເທື່ອ ສາທຸ. ໂດຍ ສາທຸ ສາທຸ. ເອົ້າ ບາດນີ້ເນາະ ມີແຕ່ວ່າຖ້າເຄື່ອງມາ ເຄື່ອງມາແລ້ວ ຄັນຢາກແລ້ວໄວກໍໃຫ້ພໍ່ລຸງກັບອ້າຍນາຍເຮັດໄວ. ໂດຍ. ເດີ ຄັນຢາກແລ້ວຊ້າກໍເຮັດຊ້າ ຊັ້ນໃດ ແລ້ວແຕ່ວິຊາການເນາະ. ຂ້ອຍກໍຊິເຂົ້າມາເບິ່ງນຳເລື້ອຍໆດອກ ຢ້ານບໍ່ຖືກໃຈຂ້ອຍ. ສາທຸ. ໂດຍ ໂດຍ ວ່າຈ້ອຍ ໃຫ້ຫົວໜ້າແຫຼະຕິດຕາມ. ເຈົ້າຖ່າຍນ້ອງດຳບໍ່? ນີ້ ຖ່າຍງາມໆໆໆ. ນ້ອງດຳ ສຳບາຍດີກ້ອງອ້າຍດູລະ. ສະບາຍດີແລ້ວໄໝ? ລູກສາວຜູ້ໃດນີ້ ຕາຮັກແທ້. ລູກສາວແມ່ຕູ້. ພີ້ໆໆ ມານັ່ງພີ້ໄວ້ ນັ່ງບ່ອນໃດລະ? ນີ້ໆ ນັ່ງບ່ອນນີ້ກໍໄດ້ນີ້ ຮະ ນັ່ງບ່ອນນີ້ກໍໄດ້ ນັ່ງລົງເດີ. ສະບາຍດີ. ຈັກປີແລ້ວນີ້? 11 ປີແລ້ວ. 11 ແລ້ວ? ໂດຍ. ໃກ້ຊິ 12 ແລ້ວເດ້ນີ້ເນາະ ອີກປີໜຶ່ງກໍໄດ້. ເຂົ້າຮຽນຢູ່ບໍ່? ບໍ່ໄດ້ເຂົ້າ ແຕ່ກີ້ເຂົ້າຢູ່ຫ້ອງ ປ.1 ແລ້ວກໍອອກ. ຫ້ອງ ປ.1 ແລ້ວກໍອອກ? ໂດຍ. ໂອ້ ຊ່າງວ່າແທ້. ເຈົ້າ ອ່ານ ກ ໄກ່ ເປັນຢູ່ບໍ່? ບໍ່ເປັນ ເປັນຢູ່ ຫາກອ່ານ ກ ໄກ່ ເປັນ ແຕ່ຂຽນໄດ້ແຕ່ຕົວໄທ. ເຈົ້າໄປຢູ່ໄທບໍ່? ຂຽນຫຼິ້ນນີ້ໄດ້ ຂຽນຕົວໄທຫຼິ້ນນີ້ໄດ້. ເຈົ້າຢາກຮຽນຢູ່ບໍ່? ເຈົ້າຄືບໍ່ໄດ້ຮຽນ? ເອົາ ອ້າຍເວົ້າອີ່ຫຼີ. ບໍ່ມີເງິນ ບໍ່ມີເງິນເອົາໄປສົ່ງເຂົາໂຮງຮຽນເດ້. ບໍ່ມີຄ່າເທີມບໍ່? ແມ່ນ ບໍ່ມີຄ່າເທີມ. ຕາຮັກເດ້ພີ່ນ້ອງເນາະ. ວ່າງ່າຍພໍ່ແມ່ບໍ່ມີເງິນ. ເອົາ ອ້າຍຖາມອີ່ຫຼີ ພໍ່ກັບແມ່ເຈົ້າຍັງຢູ່ນຳກັນບໍ່ ຫຼືວ່າຈັ່ງໃດ? ພໍ່ກັບແມ່ກໍຍັງຢູ່ກັບກັນ. ເພິ່ນຢູ່ໃສດຽວນີ້? ເພິ່ນຢູ່ແຖວຫ້ອງເຊົ່າ. ເຊົ່າຫ້ອງຢູ່ບໍ່? ໂດຍ ຫ້ອງກໍແຄບໆ. ຢູ່ກໍບອກເພິ່ນ ຫາເຊົ່າຫ້ອງຢູ່ ແຕ່ບໍ່ມີ ແມ່ ພໍ່ຫາເງິນ ແມ່ຫາເງິນ ອ້າຍຫາເງິນ ເອື້ອຍຫາເງິນ ຫາຊ່ອຍກັນ ໄດ້ມື້ໜຶ່ງກໍຫຼາຍຢູ່. ມື້ໜຶ່ງກໍຫຼາຍຢູ່ ມື້ໜຶ່ງກໍຫຼາຍຢູ່ ບໍ່ໄດ້ຮຽນເນາະລະ. ໂດຍ. ນີ້ໄດ້ມາສຳພາດນ້ອງດຳນີ້. ອັນນີ້ບໍ່ນ້ອງດຳນະ ແຖວນະ. ແມ່ນ ແມ່ນແລ້ວ ເປັນຕາຮັກແທ້. ນ້ອງດຳຮ້ອງເພງເກັ່ງໆໄດ໋ຫັ້ນ. ໂດຍ. ຮ້ອງເພງກໍເກັ່ງ ໆ. ໂດຍ. ຍັງບໍ່ພອນຊິໄດ້ຫ້ອງໃໝ່ອີກບໍ່ດຽວນີ້? ກໍແມ່ມີເງິນຈ່າຍສົ່ງຄ່າເທີມ ກໍຄັນແມ່ເອົາເຂົ້າກໍຊິຕັ້ງໃຈຮຽນ. ໂອ້ ເຈົ້ານະຢາກເຂົ້າຢູ່. ໂດຍ ແຕ່ຄັນແມ່ບໍ່ມີເງິນ ຢາກເຂົ້າແຖວບ້ານນາເທິງ ເຖົ້າຫົວຊ້າງ ຂອງມາເບິ່ງແມ່ເຖົ້າອາບນ້ຳໃຫ້ນ້ອງ ໃຫ້ແມ່ເຖົ້າຖູຕີນຖູມືໃຫ້ແມ່ເຖົ້າ. ເຈົ້າຢາກມາຢູ່ພີ້ຫວາ? ຢາກມາເຂົ້າຮຽນຢູ່ພີ້? ແມ່ນ ແຕ່ກີ້ໄປເຮັດວຽກຊ່ອຍແມ່ຢູ່ເຮືອນຫຼັງສາມສີ່ຊັ້ນ ສອງສາມຊັ້ນ. ໄປເຮັດວຽກບ້ານ? ແມ່ນ ລ້າງຖ້ວຍໃຫ້ເພິ່ນ ແລ້ວເພິ່ນໄດ້ຄົນໃໝ່ ແລ້ວເພິ່ນກໍໄລ່ອອກ. ເຮັດກັບແມ່ ຖູຫ້ອງກໍຫຼາຍຢູ່ ຫ້ອງເພິ່ນກໍ ກໍເພິ່ນສຳພາດກໍບອກອັນນີ້ແຫຼະ ສຳພາດກັບບ່າວບອຍ ໄດ້ສຳພາດກັບເພິ່ນນະ. ແມ່ນບໍ່? ໂດຍ ຢາກເຂົ້າໂຮງຮຽນຢູ່ ຄັນໄດ້ເຂົ້າກໍຊິຕັ້ງໃຈ. ຄັນໄດ້ເຂົ້າຢູ່ພີ້ຊິເຂົ້າບໍ່ ຄັນມີຜູ້ສົ່ງ? ເຂົ້າ ຕື່ນເຊົ້າມາກໍໃຫ້ອ້າຍໄປສົ່ງ ອ້າຍນາຍ. ໄກບໍ່ຢູ່ນີ້ໂຮງຮຽນນະ? ບໍ່. ສົມມຸດວ່າມີລົດຖີບມີຫຍັງປັ່ນໄປໄດ້ບໍ່? ໄດ້ ໃກ້ໆ ຖີບ. ຄັນເຈົ້າເຂົ້ານີ້ ເຈົ້າຊິເຂົ້າ ປ.1 ປ.1 ອີກໄດ້ນີ້ແມ່ນບໍ່ ຫຼື ປ.2? ເຂົ້າ ປ.1 ກ່ອນກໍໄດ້ ບໍ່ເປັນຫຍັງ ອາຍຸ 11 ປີກໍບໍ່ເປັນຫຍັງ. ເປັນສາວແລ້ວເດ້. ເພິ່ນທາງຄຸນແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍ ໂດຍ ອັນນັ້ນແຫຼະ ເພິ່ນໃຫ້ ຂອບໃຈເດີທີ່ເຮັດເຮືອນໃຫ້ແມ່ເຖົ້າ. ຂອບໃຈເດີ ເຮັດເຮືອນແມ່ເຖົ້າຫຼັງໃຫຍ່ ດີໃຈນຳຕອນຂຶ້ນເຮືອນ. ເດີ ເຈົ້າກໍມານອນນຳເດີ ເຈົ້າມາເຈົ້າກໍນອນນຳ ເຈົ້າຢາກນອນນຳກໍໄດ້. ຕອນທຳອິດເລີຍລອງນອນເທິງນັ້ນເນາະ ມື້ນີ້ຊິນອນດຽວເທິງເລີຍ ນອນ. ເຈົ້າມາແຕ່ວານນີ້ບໍ່? ແມ່ນ. ຈັກໜ້ອຍກັບນ້ອງມາ 5 ໂມງຕົງກໍປ້ອນເຂົ້ານ້ອງ. ມື້ອື່ນຊິຢູ່ບໍ່ມື້ອື່ນ? ຢູ່ ຢູ່ຄູ່ມື້. ເຮົາກໍ 11 ປີແລ້ວ ຊິຢູ່ ຮອດ 21 22 ປີແລ້ວຈັ່ງຊິມາ. ແມ່ນບໍ່? ໂດຍ 21 22 ປີແລ້ວຈັ່ງອອກເມືອໃນເມືອງ ແລ້ວຊິກັບມາອີກຕອນແລງ. ນີ້ໆ ຊິໃຫ້ເງິນ 20 ພັນໄປຊື້ຂະໜົມກິນເດີ. ໂດຍ. ນະບ່າວເອົາໃຫ້ເດີ. ໂດຍ. ຊື້ຂະໜົມກິນໄດ້ ບໍ່ແມ່ນໄດ້ໄປຊື້ແນວຫຼິ້ນ. ອ້າວ ໄປໂຮມໄວ້ ບໍ່ໄດ້ໄປຊື້ຂະໜົມ. ໂຮມໄວ້ໄປໄດ້ລະ? ໂຮມໃສ່ ໂຮມໄວ້ກັບແມ່ເຖົ້າ ໃຫ້ແມ່ເຖົ້າເອົາໄວ້. ແມ່ນບໍ່? ໂດຍ. ເອົາ ຂອບໃຈອ້າຍໜ່ອຍຕິ. ຂອບໃຈເດີ. ໂດຍ ເອົາ ຢູ່ດີມີແຮງ. ໂດຍ. ເອົາ ມື້ໜ້າ ມື້ອື່ນອ້າຍຊິສຳພາດເຈົ້າເດີ. ໂດຍ. ມື້ນີ້ອ້າຍຈົບຄລິບກ່ອນ. ໂດຍ. ຈັ່ງໃດກໍຢູ່ດີມີແຮງ. ສະບາຍດີ ສະບາຍດີ ສະບາຍດີ.